ນີ້ປອມແປ້ງສັກສິດເດ້ນີ້ ເອົາແຂນປຸກເສກມາຜ່ານຫຼາຍພະອາຈານ ປາດ ຕັ້ງແຕ່ສະໄໝພະອໍລະຫັນ ຈົນໄປເຖິງພະທຳຊ່າງຈັງ ພາເວລາທານະ ອອຣານີ້ ແລ້ວກໍຂາຍເຄື່ອງຂາຍຫຍັງກໍໄດ້ດີ ທີ່ສຳຄັນນະ ສາວໆນະເຕັມ ໂອເຄ. ຂໍສະແດງຄວາມດີໃຈນຳເດີເຈ້ເໝີຍເດີ ໃນທີ່ສຸດກໍຂາຍອອກແລ້ວເດ້. ໂອ້ ແຕ່ກະເບິ່ງກະເປົາແລ້ວເນາະ ຄືຊິໄປຫຼາຍເດືອນຫຼາຍປີເຕີບ. ອັນນ່າ ສວດເກົ້າວັດເກົ້າມື້ເກົ້າຄືນພຸ້ນໃດ໋ນີ້ນະ ບໍ່ໄດ້ທຳມະດາໃດ໋ ເພາະວ່າເຮົາໃຫ້ລູກທາຄືພໍ່ນີ້ແຫຼະ. ອໍ ສົມພໍເປັນຫຍັງໜ້າພໍ່ຄືຂາວ. ອຸ້ຍ ເຫັນບໍ່ ແສງບາລະມີມັນອອກມາເປັ່ງປັງຢູ່ນີ້. ຈຸງຈິງ. ອັນໃດ? ຖາມໄດ້ດູຫັ້ນ. ວ່າ? ຢ່າວ່າຊັ້ນວ່າຊີ້ເດີ ຢາກຮູ້ອີ່ຫຼີໃດ໋. ເວົ້າ. ຕອນຢູ່ໂພນໂຮງນະ ຈຸງຈິງກໍເປັນກະເທີຍບະ? ບໍ່ ຈຸງຈິງເປັນແມ່ຍິງ ຈຸງຈິງເປັນແມ່ຍິງ ບໍ່ໄດ້ວ່າຊິມາເປັນກະເທີຍຫຍັງຢູ່ນີ້. ແລ້ວເປັນຫຍັງຄືຕັດສິນໃຈຍ້າຍມາຢູ່ອັນນະຄອນຫຼວງວຽງຈັນນີ້? ເອີ ກໍເຫັນຄວາມຈະຫຼອກຈະເລີນມັນຫັ້ນແຫຼະ ກໍເລີຍຢາກເຂົ້າມາຢູ່ ເພື່ອໄດ້ເປັນດາລົງດາລານຳເຂົາ. ໂອ້ ຢາກເປັນດາລາ ໜ້າຕາຈຸງຈິງກໍໄດ້ຢູ່ເດ້ເນາະ. ແມ່ນບໍ່? ເຈົ້າແພງເຂົາແທ້ວ່າ ລ້ຽງເປັດລ້ຽງໄກ່ຢູ່ກໍຢູ່ພຸ້ນນະ ເຖິງວ່າກະມາຢູ່ນີ້ກະມ່ວນຢູ່ ກະໂອເຄຢູ່ ແຕ່ວ່າກະຄິດຮອດບ້ານຢູ່ ຄິດຮອດໄກ່ໂຕນັ້ນ. ເອີ ບໍ່ແມ່ນຕິດຜູ້ບ່າວຢູ່ແຖວນີ້ແລ້ວບໍ່ຈັກ? ໂອ້ຍ ຊິມາຕິດຫຍັງ ກະແບບ ກະສ່ອງໆເບິ່ງຊັ້ນແຫຼະ ຜູ້ບ່າວຜູ້ຊາຍກໍຫຼາຍ. ຢາກຖາມຢູ່ນີ້ເນາະ ຕັດຜົມລາຄາເທົ່າໃດເກາະ? ອໍ ຈິງໆແລ້ວ 10,000 ກີບ. 10,000 ກີບ ແລ້ວສະຫົວເດຊັ້ນ? ສະຫົວ ຕັດສະພໍດີເປັນ 15,000 ກີບ ເອົາຖືກໆ ເອົານຳແຕ່ຖືກ ໆ. ແລ້ວຄືນນີ້ເອື້ອຍໃຫ້ຈຸງຈິງໄປເທົ່າໃດ? 25,000. 25,000 ພໍດີ. ໂອ້ ເອົ້າ ເຫຼືອຕົວນີ້ນະ. ອັນໃດພໍດີ? ເອີ ເອົາ ທີ່ເຫຼືອກໍເປັນໃຫ້ຕິບເດີ. ຂອບໃຈ ຂອບໃຈ. ນີ້ໆ ຊິແລ້ວແລ້ວ. ເອີ ແລ້ວເປັນໃດແຂກຊ່ວງນີ້ ຢູ່ຮ້ານມີຫຼາຍບໍ່? ເອີ ແຂກກະບາງມື້ກະຫຼາຍ ບາງມື້ກະໜ້ອຍ ຕາມສະພາບອາກາດ. ອ້າວ ເປັນຫຍັງຄືວ່າຊັ້ນ? ອ້າວ ຄັນຝົນຕົກເຂົາກໍບໍ່ມາ ແຂກນ້ອຍໆ ຊ່ວງນີ້ກໍໄດ້. ເອີ ອັນ ເອື້ອຍ ພໍຮູ້ໄດ້ວ່າເປັນຫຍັງແຂກຈຶ່ງນ້ອຍ? ເປັນຫຍັງ? ກໍຍ້ອນວ່າຕັດຊ້າຈັ່ງຊີ້ແຫຼະນີ້. ໂອ້ຍ ຕັດຕັ້ງແຕ່ເຊົ້າຈົນຊິຄ່ຳ ຍັງບໍ່ເຫັນແລ້ວ. ແລ້ວ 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 ຕາແຂນຊະວ່າຈັກເຮັດຫຍັງກະດັກກະເດາະ ຄືວ່າຊົງຜົມກໍຍັງແບບເກົ່າຢູ່. ເອີໆໆ ແລ້ວ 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 ແລ້ວຊັ້ນ. ຮັລໂຫຼ. ອ່ະ ວ່າຈັ່ງໃດ? ເອົາແລ້ວລະ. ໂອ້ຍ ເພື່ອຊິແລ້ວ ຈົນປວດ ຈົນລອຍເບິດ. ໄປ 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 ໄປ. ອຸ້ຍ ເປັນຈັ່ງໃດແຜນຈຸງຈິງ ເລີດແມ່ນບໍ່? ກະດີຢູ່ ເດ້. ແຕ່ກະ ແຕ່ຫຍັງ? ຫັ້ນເດ ບອກແລ້ວ ແຜນຈຸງຈິງນະ ມັນຍັງບໍ່ເວີກດອກ. ເອົາຊັ້ນເປັນເອື້ອຍ ໂອເຄກວ່າ. ມັນກະໄດ້ຢູ່ ມັນກະໄດ້ຢູ່ ມັນກະເຂົ້າທາງພໍ່ຢູ່. ຈະເຂົ້າທາງພໍ່ ເຂົ້າທາງໜ້າຫຼືວ່າທາງຫຼັງລະ? ເຂົ້າທາງຫຼັງ. ເຂົ້າທາງໜ້າຕິເບາະ? ເຂົ້າທາງໜ້າ. ທາງຫຼັງ. ເຂົ້າທາງໜ້າ. ເອີ ພໍລະ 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 ລົມໄດ້ຫຍັງກັນນີ້? ເອີ ມັນກະໄດ້ຢູ່ຫັ້ນແຫຼະ ຢ່າວ່າໂພດຈຸງຈິງຫຼາຍ. ອຸດສ່າຄິດແຜນໃຫ້. ໂອ້ຍ ເດ ບໍ່ຕ້ອງຟັງຄວາມຈຸງຈິງເທົ່ານັ້ນນະ ມາຟັງຄວາມເອື້ອຍນີ້ນະ ປະລະມາຈານແຫ່ງການວາງແຜນນີ້. ຄັນຢາກສຳເລັດ ຄັນຢາກປະສົບຜົນສຳເລັດກັບຄວາມຮັກນີ້ນະ ຕ້ອງມາຟັງເອື້ອຍນີ້ ຢ່າໄປຟັງອັນນັ້ນຊັ້ນນະ ຄົນບໍ່ມີປະສົບການ ຄົນບໍ່ໄດ້ເປັນກະຊື່ໆ. ສະມາໂພດ. ດຽວອັນດີໆນີ້ ເລື່ອງນີ້ ອັນແບບນີ້ຊົ່ວໆນີ້ ເອື້ອຍຖະໜັດ ຕ້ອງຄົນນີ້. ເລື່ອງໃໝ່ອີກລະ. ເອີ ຫຼືວ່າແຊນດີຊິເລືອກຂອງຈຸງຈິງວະ? ເດ ສຸດທ້າຍມາກະບໍ່ໄດ້ມີຫຍັງທີ່ວ່າຈະຄືບໜ້າແດ່. ເອີ ມາລອງຟັງຂອງເອື້ອຍນີ້ ຮັບຮອງເທື່ອນີ້. ບໍ່ ບໍ່ຢາກຟັງ. ຊິເວົ້າກັບແຊນດີ ບໍ່ໄດ້ເວົ້າກັບຈຸງຈິງນະ. ເອີ ເອົາລອງເວົ້າມາເບິ່ງ. ໂອເຄຢູ່ເດ. ໂອເຄບໍ່? ຮັບປະກັນໄດ້ຜົນ 100% ພະນະ. ແມ່ນ ແຮັບປີເອັນດິງເລື່ອງງານນີ້ນະ. ຊິໄດ້ແທ້ຊັ້ນບໍ່? ໂອ້ຍ ດີໃຈລ່ວງໜ້າເດີ ກັບຄວາມຮັກຄັ້ງໃໝ່ໃນຄັ້ງນີ້ ປະສົບຜົນສຳເລັດແນ່ນອນ. ເພື່ອຫຍັງເພື່ອ ຖ້າເບິ່ງກ່ອນ. ຈັ່ງໃດມັນກໍສຳເລັດຢູ່ແລ້ວ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍ ສາຍຕາກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ໂອ້ຍ ເຈ້ນະ ໄປກະໄປຄົນດຽວ ແລ້ວຍັງມາໃຫ້ຖ້າຮັບອີກ ເຈ້ມີຫຍັງບຸ ເຂົ້າໃຈກັບບຸນີ້ນະ. ເສັດກູ ເຮລໂລ ໄປໂລດ ລາລາລາ ລາລາລາ ອາປາ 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 ອູ້ ສົງຫິວ ອາປາ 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 ເຊລຟີຈັກໜ້ອຍໜຶ່ງ ຍິ້ມ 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 ອຸ້ຍ ຫຼໍ່ເດ້ ຂະໜາດນອນຍັງຫຼໍ່ ອຸ້ຍ ກະແປ້ງ ຕາຍ ລາລາລາ ປາປາ ປາປາ ອຸ້ຍ ຫຍ້ຳຄືຊິແຊບເນາະ ວ່າຊັ້ນ ຄວບເອົາ ຄວບເອົາ ວ້າຍ ຕາຍໂລດ ເມື່ອຄືນຝັນຫຍັງ ເມື່ອຄືນຝັນຫຍັງ ຢ່າລືມບອກເລກເດີ ດຽວຂູດເອົາເລກກ່ອນ. ໜ້າຮັກ ອຸ້ຍ ຫຼໍ່ ດຽວຖ່າຍກັນບັດໜຶ່ງ ໜຶ່ງ ສອງ ໂອ້ຍ ໂອ້ຍ ຍັງເອົາທຳສະ ອຸ້ຍ ສະບາຍດີອາແຂງ ສະບາຍດີ ເອົ້າ ຈັ່ງໃດນີ້ ອ້າວ ຄືວ່າອ້າຍຫັ້ນຝັນວ່າໄດ້ກິນ ເອົ້າ ມີປາກມີ ມັນກໍມາຄິ້ວປານນັ້ນ. ແມ່ນບໍ່? ແມ່ນ ຊົງຫິວເຂົ້າຊັ້ນນະ. ຝັນວ່າກິນຂະໜົມ ໂອ້ຍ ມື້ນີ້ແຮງຫິວເຂົ້າຢູ່. ອຸ້ຍ ມາ ມາໃຫ້ອ້າຍກິນນຳແດ່. ໂອ້ຍ ຈັ່ງໃດ ຈັ່ງໃດ ມາຈັ່ງໃດກໍດຽວນີ້. ເພິ່ນວ່າເພິ່ນຕິດໃຈ ເພິ່ນວ່າ. ບໍ່ ຝັນເປັນຈິງ. ເອົາໄປກິນຊະ ຄັນວ່າຫິວປານນັ້ນນະ. ໂອ້ຍ ອັນລູກເມຍກໍບໍ່ຢູ່ ແຮງຫິວເຂົ້າຢູ່ເດ້ ມີຄົນເຮັດອາຫານກິນ. ແມ່ນບໍ່? ເອີ ໂດຍ ຈິງ ໆ ໂດຍ ອັນນີ້ອ້າຍຊິເວົ້າໃຫ້ຟັງເດີ ແປ້ງ ໂດຍເຈົ້າ ແປ້ງແມ່ນເສີມດວງເສີມບາລະມີ. ດາດ້າເອົາມາໃຫ້ ວ່າດາດ້າເອົາມາໃຫ້ຫັ້ນ ເພິ່ນໄປສູດຫັ້ນເກົ້າວັດເກົ້າຫຍັງພຸ້ນໃດ໋. ແມ່ນບໍ່? ມື້ວານນີ້ອ້າຍກໍໃຫ້ແສນດີໄປລະ. ແມ່ນບໍ່? ອຸ້ຍ ແຕ່ວ່າແສນດີບໍ່ໃຫ້ເຮົາຊ້ຳ ແຕ່ວ່າເຮົາຂໍຈັກໜ້ອຍໄດ້ບໍ່? ອັນນີ້ນີ້ແປ້ງເສີມດວງເສີມບາລະມີຕ້ອງທາ ຄືອັນນ່າ ມື້ວານນີ້ ໂດຍ ໄອ້ທານະ ແມ່ນບໍ່? ສາວເຂົ້າມາເຈັດແປດຄົນ. ເລີດ ອາຄຳແກ້ວບໍ່ຮູ້ຫວາ? ໂອ້ຍ ໄປວັດ ແມ່ນບໍ່? ເອີ ແມ່ນ ລືມໄປ. ນີ້ ຄັນຈຸງຈິງເອົາໄປທານີ້ ຈັກບ່າວນ້ອຍບ່າວໃຫຍ່ຊິແລ່ນເຂົ້າມາຫາ ຢ້ານຊິບໍ່ມີເວລາຊິວ່າງພຸ້ນແຫຼະ. Oh my god ເອົາຢູ່ຫວານີ້? ເອົາ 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 ໂອ້ ເອົາກະຊິ ເອົາໃຫ້ບໍ່ໄດ້ເດ້ ຕົວນີ້ແບ່ງກັນໃຊ້ເນາະ. ອໍ ໂດຍ ມາ ມາ ແບ່ງ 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 ແບ່ງເຮົາຟັງ. ເອີ ເອົາ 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 ທາ ໃສ່ຂໍຫຼາຍໆແດ່ ບາງເທື່ອຊິມີບຸນ. ເອົາ ແຄ່ນີ້ຄືຊິແມ່ນວ່າບຸນຫຼາຍນະ. ທາຊະເຕັມໜ້າ. ຮະ? ບໍ່ມີຫຍັງ ເຮົາວ່າ ເຮົາຊິທາໃຫ້ເຕັມໜ້າ ເຮົາວ່າຊີ້. ເອີ ເອົາ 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 ເຈົ້າ ເອີ ໂດຍ ທາ ແລ້ວກະຜູ້ບ່າວນ້ອຍຜູ້ບ່າວໃຫຍ່ຊິແລ່ນເຂົ້າມາຫາ ປາດຖະໜາສິ່ງໃດ ເຫັນບໍ່? ເອົາໃສ່ມືຊື່ໆເດ້ນີ້ນະ. ແມ່ນບໍ່? ເຫັນບໍ່? ແສງລະຍິບລະຍັບເລີ່ມອອກຈາກໜ້າແລ້ວນີ້ ເລີ່ມຈະໜ້າເຫຼື້ອມໜ້ານັ້ນໜ້ອຍໜຶ່ງແລ້ວ. ໜ້າເຫຼື້ອມ. ເຫັນບໍ່? ເປັນແບບ ໜ້າເຫຼື້ອມນີ້ແມ່ນຫຍັງ? ແສງ. ອໍ ໂອເຄ ຄິດວ່າໜ້າເຫຼື້ອມໜ້າມຶນຊັ້ນດອກ. ໂອເຄ ເອົາ ມາ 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 ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ, ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ, ເພື່ອສຸຂະພາບດວງຕາທີ່ດີ. ໂອ້ຍ ແຊນດີ້ເອີຍ ເຂົ້າມາເຮືອນ ເຂົ້າມາເຮືອນເບິ່ງດູ. ເຂັມຂັດໄດ້ຫຍຸ້ງເຂົ້າແລ້ວ ມີບັນຫາໄດ໋ພວກເຮົານະ. ເຈ້ກໍບອກ. ອ້າວ ນີ້ເຮົາເປັນຫົວໜ້າເນາະ. ເຮີ້ຍ ຖືມາຊ່ຳນີ້ກໍຈົ່ມເນາະ. ມາດູ ຊິສຳພາດນີ້. ເບິ່ງໜັງກ່ອນໄໝ? ເບິ່ງໃຫ້ຫຍັງ? ເອົ້າ ໜັງຜີເລື່ອງນີ້ດິ. ອີຫຍັງກະດາກະໂດ ຜີຍັງບອກມາຊ້ຳ. ໝົດ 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 ໝົດ. ສະບາຍດີທ່ານຜູ້ຊົມ ແລະ ມື້ນີ້ມາພົບກັບລາຍການ Talk Tonight ແລະ ມື້ນີ້ເຮົາກໍຢູ່ກັບແສນດີ ໜຸ່ມໜ້າຕາດີ ແຕ່ວ່າຜິດຫວັງເລື່ອງຄວາມຮັກ. ເຮົາຊິມາເຈາະເລິກເລື່ອງບັນຫາຫົວໃຈເພິ່ນວ່າເພິ່ນຈະເປັນແນວໃດ. ສະບາຍດີ. ເປັນແນວໃດ? ອັນໄປລົມກັບອາວແຄນມານະ ມີຫຍັງຄືບໜ້າບໍ່? ກໍຄືບອກຫັ້ນແຫຼະ ຢູ່ຮ້ານເຈ້ເໝີຍຫັ້ນເດ ມັນກໍທຳມະດາ ບໍ່ໄດ້ຫຍັງດອກ. ສະຫຼຸບແລ້ວ ແຫ້ວມາອີກລະ. ບອກຈັກເທື່ອແລ້ວ ຢ່າໄປຟັງອັນແຜນຈົງຈິງຫັ້ນນະ ມັນບໍ່ມີປະສົບການ. ນີ້ ປະສົບການສູງຄືເອື້ອຍນີ້ ຕ້ອງຟັງເອົາໄວ້ ຈື່ໄວ້. ຊີ້ແຫຼະ ເປັນຫຍັງມານະ. ໂອ້ຍ ເສຍ. ດຽວໄດ໋ ເກືອບລືມໃຫ້ເບິ່ງເລີຍ. ແມ່ນຫຍັງ? ເອົ້າ ໄປຫາອາວແຄນແລ້ວລາວໃຫ້ແປ້ງມາ. ເບິ່ງດູ ແປ້ງ. ບອກໃຫ້ໄປເຮັດຕາມແຜນ ແຕ່ກັບເອົາແປ້ງມາ ມັນຊ່ວຍຫຍັງໄດ້ລະ ອັນນີ້ນະແສນດີ? ເອົ້າ ໄປຫາລາວ ແລ້ວລາວວ່າແປ້ງນີ້ນະ ເປັນແປ້ງເສີມດວງເສີມບາລະມີໄດ໋ ໃຊ້ແລ້ວຄົນຮັກຄົນຫຼົງ. ເວົ້າແທ້. ກໍບໍ່ຮູ້ຄືກັນ ແຕ່ວ່າລາວ ເອົ້າ ລາວກໍບອກມາແບບນັ້ນເດຊັ້ນ. ຊັ້ນເຮົາຕຽມຕົວໃຊ້ເລີຍ ເຜື່ອຈະມີຄົນຮັກຄົນຫຼົງເຮົາເດ້ເນາະ. ເວົ້າແທ້. ເຊື່ອວະນີ້? ບໍ່ລອງບໍ່ຮູ້ແຫຼະ ກໍຕ້ອງໄດ້ລອງຫັ້ນແຫຼະເນາະ. ມາ. ດຽວ ແຕ່ໂຕຕ້ອງໃຊ້ເປັນໝູ່ເຮົາໄດ້ລະ. ເອີນາ ເອື້ອຍບໍ່ເຄີຍຖິ້ມແສນດີລະຫວາ ກໍຄືວ່າ ໄປໃສໄປກັນ. ເອົາ ເອົາ. ມີກິນຢູ່ໃສເອື້ອຍໄປນຳ ມີໜີຢູ່ໃສເອື້ອຍແລ່ນໜີ. ແລ້ວອັນນິວເຄຍຊິມາແຕ່ວັດມື້ໃດລະ? ນິວເຄຍຫວາ? ມື້ອື່ນຫັ້ນແຫຼະ. ອຸ້ຍ ມື້ອື່ນພໍດີເລີຍ ເຮົາໃຊ້ເລີຍ ເຮົາໃຊ້ແປ້ງນີ້ເລີຍ ນິວເຄຍຈະໄດ້ມາຮັກມາຫຼົງແສນດີເດ້. ເອົາ ຍິ້ມໄດ້ໄໝ? ແທ້ຫວາ? ເອົ້າ ໂຕເຊື່ອຫວາເລື່ອງແບບນີ້? ບໍ່ລອງບໍ່ຮູ້ ບອກຢູ່ ມັນອາດເປັນຈິງກໍມີ ເຮົາກໍຕ້ອງໄດ້ເຮັດໄປເບິດຫັ້ນແຫຼະ. ບໍ່ໄດ້ດ້ວຍເລກກໍຕ້ອງເອົາດ້ວຍກົນເນາະ. ເອົ້າ ຂໍສະແດງຄວາມຍິນດີກັບຮັກຄັ້ງໃໝ່ເດີ. ດຽວຂໍຫອມກ່ອນ ເຈົ້າໜ້າທີ່ບໍ່ໄດ້ຫອມ. ໂອ້ຍ ໝັ້ນໃຈແດ່ແມ່. ເອົາ ໝັ້ນໃຈແດ່. ດຽວ ແລ້ວແຜນຢູ່ຮ້ານເຈ້ເໝີຍນີ້ບໍ່ເອົາຫວາ? ໂອ້ຍ ອັນນັ້ນຮະ ດອງມັນໄວ້ສາກ່ອນ ເອົາແຜນຢູ່ຕໍ່ໜ້າເຮົານີ້ສາກ່ອນນີ້ນາ ນີ້ແປ້ງນີ້ນາ ມັນຊິໄດ້ເຫັນຜົນມື້ອື່ນນີ້ ຊິໄດ້ສົມຫວັງມື້ອື່ນນີ້ເດ້. ເອົາໂຕນີ້ກ່ອນ. ດຽວລອງໄຂມາເບິ່ງ. ເບິ່ງ. ກິ່ນຫຍັງຄຸ້ນໆເວີຍ ຄືເຄີຍຖືກຢູ່ໃສມາກ່ອນນີ້ລະ. ກໍແປ້ງທຳມະດານະ. ດຽວ ຊິລອງໃສ່ເບິ່ງກ່ອນ. ໂອ້ ຫອມ ແຕ່ວ່າມີກິ່ນຕຸໆ. ແຕ່ແສນດີ ອັນ ຢ່າວ່າຈັ່ງຊັ້ນຈັ່ງຊີ້ໄດ໋ ຈັ່ງໃດກະມື້ອື່ນແສນດີຊິສົມຫວັງ ແລ້ວກະມື້ນີ້ເອື້ອຍຂໍຈັກບາດແດ່ບໍ່ໄດ້ບໍ່? ໂອ້ຍ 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 ເວົ້າຫຍອກຊື່ໆນະ ຕອນນີ້ກໍເຮັດເຂີນ. ເບິ່ງໜັງຜີພີ້ ມັນວ່າຜີມັນອອກມາ. ອຸ້ຍ ກໍຕົກໃຈໄປກ່ອນເດ້. ໂອ້ຍ ອໍ ແລະນອນ ແລະນັ້ນຄື ອຸ້ຍ ເຮົາບໍ່ມັກແຕ່ບ້ານນະ ເຮົາມັກເບິ່ງ ອັນຫຍັງເກາະ ໜັງຍີ່ປຸ່ນນະ ທີ່ວ່າອັນຫຍັງເກາະ ພໍ່ເຖົ້າອັນຮັກຫຼານຫັ້ນນະ ປ້ອນເຂົ້າປ້ອນນ້ຳຫຼານຫັ້ນນະ. ເອົາ ຫັ້ນເດ ອັນຊີ້ແຫຼະ ພໍ່ເຖົ້າປ້ອນເຂົ້າຫຼານນະຫັ້ນ ຄັກແລ້ວຫັ້ນເລີຍ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາ ໄວເທີນິງ ເຟຣຊ ຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນສູນຟັດ, ວິຕາມິນ B6 ແລະ ກົດອາມິໂນ, ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ, ເພື່ອສຸຂະພາບດວງຕາທີ່ດີ. ໄປວັດໄປວາມາແລ້ວກະ ໂອ້ຍ ອີ່ມບຸນຊີ້ນະ. ໂອ້ຍ ໜັກ ໜັກ ໜັກ. ອ້າວ ເຈ້ເໝີຍ ບໍ່ເຂົ້າມາໃນຮ້ານກ່ອນລະ? ໂອ້ຍ ຂະໜາດຢູ່ນອກນີ້ຍັງຮ້ອນພໍແຮງລະ ຊົ່ວເຂົ້າໄປໃນນີ້ແຮງຊິຮ້ອນ. ຢູ່ໃນຮ້ານນີ້ມີແອ. ແອຫຍັງ? ແອອັດຫວາ? ພໍມັນ. ຈັ່ງໃດ ໂອ້ຍ ແມ່ມັນ. ໜ້າຈະເຮັດຫຍັງມາລະນີ້? ໂອ້ຍ ກະພໍ່ກະເອົາແປ້ງກັບດາດ້າໃຫ້ ແປ້ງເສີມດວງເສີມບາລະມີ ພໍ່ແມ່ມາແຕ່ວັດຈັ່ງຊີ້ ພໍ່ກໍມາທາ ແລ້ວກໍເພື່ອມາຮັບເອົາບຸນເອົາບາລະມີກັບແມ່ນີ້ແຫຼະ. ເປັນຈັ່ງໃດ ບາລະມີຂຶ້ນໜ້າບໍ່ແມ່ມັນ? ເຕັມໜ້າ. ຂຶ້ນຄັກຂຶ້ນແນ່ ຈັ່ງແມ່ນຄັກ. ບາດຊິເຊື່ອ. ເຫັນບໍ່ ເປັ່ງປັງເລີຍແມ່ນບໍ່ແມ່ມັນ? ອຸ້ຍ ດາດ້ານະ ໄປຫຍອກພໍ່ຈັ່ງຊັ້ນ. ເອົາແຄ່ລາວຊິເຊື່ອແທ້ ດາດ້າກໍຫຍອກຊື່ໆ. ໂອ້ຍ ເອົາແຂນຫຼໍ່ອີ່ຫຼີເດ້. ໂອເຄ. ເຈ້ ເຈ້ ວ່າມາແຕ່ວັດແລ້ວບໍ່ໄດ້ຕັດເວນຕັດກຳ ຜີເຜດນຳມາ ຜີເຜດນຳມາແຕ່ວັດບໍ? ເອົາລະ ເອົາລະ ປ້າເອີຍ ອຸດສ່າແລ່ນມາຫານີ້ນະ ຫາກັນກິນເຂົ້າແລ້ວ ໄປລັກກິນເຂົ້າເຂົາ. ໂອ້ໂຫ ແມ່ນ ກໍຍັງມີເຮັດກິນຮອດເຂົ້າໄດ້ວ່າສູ. ແລ້ວຈະມາຖອຍຢູ່ນີ້ເດີ ນີ້ນະ ໄດ້ຮັບບຸນນະ ມາໜ້າມາເອື້ອຍນີ້ນະ. ໂອ້ຍ ປ້າເອີຍເນາະ ຈິງ ຄືຫຍັງຢູ່ ຄືໄປທາແປ້ງຈັ່ງຊັ້ນ? ຄືບາງໜ້າ. ໂອ້ ໂອເຄ ບອກແລ້ວ ຕື່ນເດີ ຕື່ນ ເອີ ຕື່ນເດີ ນີ້ຄືເຮັດໜ້າ ເປັນບໍ່? ເດ້ ໃຜພາທາ? ເດ້ ແຄ່ນັ້ນເດ້ພາທາ. ໂອ້ຍ ເມື່ອຍ ໂອ້ຍ ນ້ອງ ນ້ອງອີເດ້ ເອີຍ ທາໜ້າຂາວຄືເຈັດເຕັ້ນ. ເອົ້າ ຈະເອົາແປ້ງນຳແສນດີເດ້ ແສນດີກໍເອົາມາຕໍ່ຈາກອາແຄນ ເພິ່ນວ່າແປ້ງເສີມລາສີ ແມ່ນ ໃຊ້ແລ້ວໂຊກມານຳດ້ວຍ ໂຊກພິໄສ ກໍເລີຍໃຊ້ໄປມັນເຕັມໆເລີຍນະ ສົມເຂົ້າແລງນີ້ເດ້ເນາະເອີຍ. ພາກັນເບິດເລີຍວ່າ ຈະພາກັນໄປບ້ານຫຍັງບຸນນີ້? ເອີ ບໍ່ ມື້ນີ້ອາແກນບອກໃຫ້ທາມາ ກໍເລີຍມາທາມາພ້ອມກັນເລີຍ. ເຊື່ອເຮົາເຮັດຫຍັງກໍເບິ່ງເຮົາດູ ເສຍເສັ້ນປານຫຍັງ. ແມ່ນບໍ່? ເຈົ້າເສຍເສັ້ນຫວາ? ມັນບໍ່ໄດ້ເສຍ ເສຍໃຫ້ມັນເສັ້ນອັນນັ້ນຊື່ໆ ແຕ່ນັ້ນມັນຄວາມຮັກນີ້ແຫຼະ. ແລ້ວສອງຄົນນີ້ກໍໄປທານຳເຂົາອີກ? ອ້າວ ເສີມດວງລາສີ. ແນວມັນດີກໍທາຕົວະ. ໃຜວ່າ? ອາແກນໄດ້ບອກ. ອັນດາດ້າເອົາແປ້ງໃຫ້ພໍ່ລູກ. ແລ້ວຕົກລົງນີ້ມັນອີ່ຫຍັງນີ້ດາດ້າ? ມັນຕົກລົງມັນເລື່ອງຫຍັງກັນແທ້ນີ້? ມັນເປັນຈັ່ງໃດນີ້? ເລື່ອງມັນກໍມີຢູ່ວ່າ ກໍດາດ້າເອົາໃຫ້ ເອົາກະແປ້ງໃຫ້ເອົາແຄນກໍແມ່ນຢູ່ ແຕ່ກໍແປ້ງທຳມະດານີ້ແຫຼະ ບໍ່ໄດ້ມີມົນມີຫຍັງດອກ ຄິດວ່າຊິກວນເອົາແຄນຫຼິ້ນຊື່ໆ ບໍ່ຄິດວ່າທຸກຄົນຊິໜ້າຂາວໂป๊ະເປັນຜີນ້ອຍ. ດາດ້າ ຕົວະກວ່າ ຢຸດ ຄັນເຂົາຊິທາເອົາໂສ້ໃສ່ແລ້ວ ເຂົາກໍຕ້ອຍໃສ່ໜ້ອຍດຽວ ອັນນີ້ໄປທາຂາວປານຜີຕາ. ເອີ ຄັນຊິວ່າໄປລະ ທຸກຄົນກະໜ້າມີອໍຣາຂຶ້ນໃດ໋ ໃສຂຶ້ນມາເລີຍ. ຊິທານຳບໍ່ລະ? ເອົາແຄນນີ້ບອກໃຫ້ທາຫຼາຍໆວ່າຊັ້ນ. ຜິວສອງສີເນາະ ໜ້າຂາວຄໍແຫຼ້. ດຽວ ສະຫຼຸບວ່າ ແປ້ງນີ້ມັນຊ່ວຍຫຍັງບໍ່ນີ້? ເອີ ແປ້ງທຳມະດານີ້ແຫຼະ. ບໍ່ເປັນຫຍັງເອື້ອຍ ດຽວດາດ້າຊິໄປລ້າງໃຫ້ກໍໄດ້ ຊິໄປຖູ. ພໍເລີຍ ຫຍອກນີ້ກໍຫຍອກເນາະ. ເອີ ແລ້ວນີ້ທຸກຄົນມີແນວລ້າງໜ້າແລ້ວຫຼືຍັງ? ຫັ້ນແຫຼະ ຊິລ້າງອອກບໍ່ນີ້ນະ? ມີໂຟມລ້າງໜ້າພອນ ຊື້ເອົາເລີຍ. ບໍ່ ຈ່າຍເຄິ່ງຄ່າ. ເອີ ອີຕ້ອງມາອອກກູ. ຄັນບໍ່ມີເງິນກໍເອົານ້ຳຂະໝວກຫັ້ນເດ້ທ່ານ. ເອົາລະ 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 ພາກັນເມືອບ້ານເມືອເຮືອນໃຜລວຍມັນ ໄປລ້າງໜ້າລ້າງຕາໄປ. ໂອເອເປ້ຖົງກັນຢູ່ນີ້ ເຮັດແນວບໍ່ເຮັດ. ໂອ້ຍ ຕາຍແລ້ວ. ຂໍໂທດ. ເສຍໂຟມໄປ ບໍ່ມີເງິນເທື່ອຊິມາຈ່າຍ. ເອົ້າ ໄດ້ບໍ່? ເອີ ກໍໄດ້ໄປ ຊິໄປຊາຫົວໃສ່ເດີ. ເຈ້ ໄດ້ຍິນບໍ່ຫັ້ນນະ? ເຂົາຊິຊາຫົວໃສ່. ສະຫຼຸບວ່າເຮົາຈັ່ງໃດ? ດາດ້າ ເຮົາວະ ໄປ ດາດ້າຊິໄປລ້າງໃຫ້ກໍໄດ້ເອື້ອຍ. ໄປ ປານຜີເນາະ. ໄປ ໄປ ດາດ້າໄປລ້າງໃຫ້. ຂໍໂທດ. ຫຼານສາວນີ້ເນາະ ກ້າເນາະ ກ້າຫຼອກອາວນີ້. ແຕ່ກໍຫຼໍ່ເດ້ເອົາ. ດາດ້າ ເທື່ອໜ້າຫັ້ນນະ ຢ່າເຮັດຈັ່ງຊີ້ຈັກເທື່ອເດີ ເລ່ນຫຍອກເລ່ນຜູ້ໃຫຍ່ຫັ້ນນະ ເຫັນບໍ່ ເລື່ອງນ້ອຍເປັນເລື່ອງໃຫຍ່ ລະໝົດບ້ານໝົດເມືອງພາກັນມາເຮັດນຳກັນໝົດ. ໂດຍ ດາດ້າຮູ້ແລ້ວ ຂໍໂທດ ມື້ໜ້າດາດ້າຊິບໍ່ຫຼິ້ນອີກແລ້ວ ກໍຫຍອກກວນຫຼິ້ນໆຊື່ໆ ບໍ່ຄິດວ່າເອົາແຄ້ນຊິໂບະຂະໜາດນັ້ນ. ແຕ່ວ່າກໍໂອເຄເດ້ ເອົາທາໄວ້ຈັ່ງຊີ້ຕະຫຼອດ ແຕ່ລະທຸກມື້ກໍດີເດ້ ມັນຊິໄດ້ປິດບັງໄວ້ແດ່ໜ້າຫັ້ນນະ. ໂອ້ ຊິບັງເຮັດຫຍັງ ໜ້າພໍ່ຫຼໍ່ເຫຼົາປານນີ້ແມ່ມັນເອີຍ. ດື້ນະເຈົ້ານີ້ນະ. ເຮີ້ຍ ຫຼານສາວ ບໍ່ກ້າເລີຍເນາະ ບໍ່ຄິດເລີຍວ່າຊິກ້າມາເຮັດກັບອາວປານນີ້. ຫຍອກ ຫຍອກ. ເອົາຢ່າມາຊັ້ນນະ ມັນກໍໄດ້ບັນຍາກາດໜຶ່ງຄືກັນ. ນິວເຄຍ ເຂັ້ມແຂງເດີ ຄວາມຮັກນະມັນກໍເປັນແບບຊີ້ແຫຼະ ມີຮັກມັນກໍຕ້ອງມີທຸກ. ດາດ້າເປັນຫຍັງ? ເປັນຕົວນິວເຄຍ ນິວເຄຍອົກຫັກຈາກຜູ້ຊາຍເດ້. ນິວເຄຍອ່ານເລື່ອງນີ້ອີ່ຕົນນາງເອກນະ. ແມ່ນ ອີ່ຕົນນາງເອກ. ໂອ້ຍເນາະ. ສະບາຍດີເອື້ອຍມິນິ. ສະບາຍດີນ້ອງນິວເຄຍ. ມື້ນີ້ເອື້ອຍເອົາບົດລະຄອນມາໃຫ້ ເປັນລະຄອນ MV ເພງໃໝ່ເອື້ອຍທີ່ວ່າກຳລັງຈະປ່ອຍນີ້. ມິນິເອງເຈີບໍ? ໂດຍ. ໂອ້ ບໍ່ຢາກເຊື່ອສາຍຕາເລີຍ ແອວກິ້ວແມງຂີ້ໜູເຫຼືອເກີນ. ໂດຍ ຂອບໃຈຫຼາຍໆ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ ຢ່າບອກໃຫ້ເລືອກເລີຍ ຈະເກັບເອົາ